ເລນະ ທຳມັດສະວະນັງ ນະ ກາເລນະ ທຳມັດສະວະນັງ ເອີ້ນວ່າຟັງທຳຕາມການ ຟັງເສີມສະຕິ ເສີມປັນຍາ ການຟັງທຳ. ຈັ່ງວ່າຄົນເຮົາ ນະ ເກີດເປັນຄົນແລ້ວຈັ່ງຊີ້ນະ ນະ ເປັນຫຍັງຕ້ອງທຳຄຸນງາມຄວາມດີ? ເປັນຫຍັງຕ້ອງຮັກສາສິນ ທານ ສິນ ພາວະນາ? ທານ ສິນ ພາວະນາ ເອີ້ນວ່າສ້າງຄຸນນະທຳໃຫ້ແກ່ຕົນ, ສ້າງຄຸນນະທຳເພື່ອຕົນ ແລ້ວກໍເພື່ອໂລກ. ເໝືອນຄັ້ງພຸດທະການ ມີເດັກນ້ອຍຜູ້ໜຶ່ງ ໄປຖາມພະພຸດທະເຈົ້າ ເພາະວ່າຄົນເຮົາ ຄົນເຮົາ ພະພຸດທະເຈົ້າສອນໄວ້ວ່າ ທັງຄົນເກີດມາຈັ່ງໃດກະຊິຕາຍ 100% ຊີ້ນະ. ແນ່ນອນ ມັນຈ້ຳຂຶ້ນໃສ່ສະໝອງ ຈ້ຳຂຶ້ນໃສ່ໃຈເຈົ້າຂອງ ວ່າທຸກຄົນຈັ່ງໃດກໍຊິຕາຍ ແນ່ນອນກໍຕ້ອງຕາຍ. ແຕ່ວ່າເດັກນ້ອຍມັນກໍໄດ້ມີຄວາມຂໍ້ສົງໄສ ທັງໆທີ່ຄົນຊິຕາຍນັ້ນ ຈັກຊິທຳຄວາມດີເປັນຫຍັງ ຕົວຢ່າງ ເດັກນ້ອຍມັນຢາກຮູ້ເດ້ ມານົບນັ້ນ. ພະພຸດທະເຈົ້າກໍເລີຍບໍ່ທັນພ້າວຕອບ. ພະພຸດທະເຈົ້າກໍໄດ້ອະທິບາຍວ່າ ດອກໄມ້ຄືກັນ ຕົ້ນໄມ້ຄືກັນ ເປັນຫຍັງມັນຈັ່ງ ອັນນັ້ນນະ ທັງໆທີ່ມັນກໍຊິຫ່ຽວ ທັງໆມັນກໍຊິຕາຍຄືກັນ ເປັນຫຍັງເຂົາຈຶ່ງປູກມັນນະ? ສົມທຽບ ປູກເພື່ອຫຍັງ? ນີ້ຄືຕົ້ນໄມ້ນະ ເວລາເຮົາປູກມັນແລ້ວນະ ມັນກໍປະດັບປະດາຕົກແຕ່ງງາມເນາະ ມີສີສັນແກ່ໂລກ ມີສີສັນແກ່ຄົນ ໃຫ້ສັງເກດນະ ຄັນຕົ້ນໄມ້ໃຫຍ່ກໍເປັນສິ່ງທີ່ເປັນຮົ່ມ ເປັນໝ່ອງສົ້ນຮົ່ມ ເປັນໝ່ອງອັນນັ້ນ ໃຫ້ຄົນໄດ້ຫາຍໃຈສະດວກ ໃຫ້ອົກຊີແກ່ມະນຸດ ໃຫ້ຄວາມຊຸ່ມເຢັນນະ. ບັດນີ້ນ້ອມເຂົ້າມາຫາຄົນ ຕົວຢ່າງຊີ້ນະ ຄົນເຮົາເປັນຫຍັງຈັ່ງທຳຄວາມດີຊັ້ນນະ? ທັງໆກໍຊິຕາຍ ແນ່ນອນຢູ່ແລ້ວ ເອີ້ນວ່າເຮົາຈາກໄປ ກໍຍັງເຫຼືອຄຸນງາມຄວາມດີຝາກໄວ້ ຄົນຕາຍໄປກໍຍັງມີຄຸນຄ່າທາງດ້ານຄວາມດີ, ຊ້າງຕາຍກໍຍັງເຫຼືອໄວ້ແຕ່ງາ ຕົວຢ່າງ. ກໍໄດ້ວ່າເປັນສິ່ງທີ່ທຸກຄົນກໍຕ້ອງສ້າງຄຸນງາມຄວາມດີຊັ້ນນະ, ເອີ້ນວ່າສ້າງອະລິຍະຊັບ, ເອີ້ນວ່າສ້າງຊັບພາຍໃນ, ສັດທາ ສິນ ຈາຄະ ປັນຍາ, ສັດທາຄວາມເຫຼື້ອມໃສ, ສັດທາຄວາມເຊື່ອ, ສິນການຮັກສາກາຍວາຈາໃຈ, ຈາຄະການສະຫຼັດສະຫຼະອອກ, ປັນຍາເຫັນແຈ້ງຕາມຄວາມເປັນຈິງ. ທຸກສິ່ງທຸກຢ່າງເຫັນເປັນທຳມະຊາດນະ, ທຸກສິ່ງທຸກຢ່າງລົງຢູ່ທີ່ເຈດຕະນາ. ສັງເກດເບິ່ງ ຄັນຄົນເຮົາບໍ່ເຮັດ ມັນກໍເປັນໄປບໍ່ໄດ້. ຕົວຢ່າງວ່າເຮົາທານເຂົ້າເຂົ້າໄປ ກິນເຂົ້າເຂົ້າໄປນີ້ ອາການຂອງ ເອີ້ນວ່າອາຫານ ຫຼືວ່າຮ່າງກາຍ ມັນກໍຍ່ອມທຳງານ, ມັນຍ່ອມທຳງານ. ເມື່ອມັນທຳງານແລ້ວຊັ້ນ ແນ່ນອນມັນກໍຕ້ອງຂັບຂອງເສຍອອກ, ຄືຂັບອຸດຈາລະປັດສະວະອອກ. ບັດນີ້ເມື່ອມັນອາການມັນຊິອອກ ມັນກໍຕ້ອງເຈັບປວດແມ່ນບໍ່? ຄືເຂົາວ່າ ໂອ້ຍ ປວດ ເຈັບທ້ອງ ເຈັບຊິເຂົ້າຫ້ອງນ້ຳຊັ້ນນະ. ບັດນີ້ເຮົາບໍ່ເຮັດ ຕົວຢ່າງວ່າ ມັນຊິເກີດຫຍັງຂຶ້ນບໍ່? ຕົວຢ່າງເຮົາບໍ່ເຮັດ ຄືເຮົາບໍ່ໄປເຂົ້າຫ້ອງນ້ຳຫັ້ນນະ ມັນຊິເກີດຫຍັງຂຶ້ນ ຕົວຢ່າງ ເກີດຫຍັງຂຶ້ນ ຕົວຢ່າງ ມັນກໍຊິເຈັບຢູ່ແຫຼະເນາະ, ມັນກໍເຈັບ ມັນກໍຊິອັ້ນກັນຢູ່ໃນຫັ້ນແຫຼະເນາະ ຕົວຢ່າງນະ. ບັດນີ້ເຮົາກໍຕ້ອງ ແນ່ນອນ ເຮົາກໍຕ້ອງໄປ ເອີ້ນວ່າເຮົາໄປຫຍັງ ເຮົາໄປປົດມັນອອກ ປົດທຸກ ເອີ້ນວ່າປົດເວທະນາ ປົດຄວາມເຈັບຄວາມປວດອອກ. ເຮົາເຮັດໄປ ເຮົາກໍເຮັດໄປຕາມເຈດຕະນາຂອງເຮົາ ກໍຄືເຮັດໄປຕາມທຳມະຊາດຂອງມັນ ຕາມກົດເກນຂອງມັນ. ເຮົາກໍຕ້ອງເຮັດຊັ້ນນະ. ນີ້ລະເອີ້ນວ່າຄວາມເປັນທຳມະຊາດຂອງມັນ. ມັນກໍຕ້ອງໄປ ໄປເຮົາກໍຕ້ອງທຳໜ້າທີ່ຂອງເຮົາອີກ. ເມື່ອມັນປວດເຮົາກໍຕ້ອງໄປປົດອອກ ປົດອອກມັນກໍເຊົາ ຕົວຢ່າງ ມັນເຊົາມັນກໍເປັນອີກຊັ້ນ. ແຕ່ເອີ້ນວ່າເຮົາກໍທຳໜ້າທີ່ຂອງເຮົາຊັ້ນນະ. ແມ້ແຕ່ການກິນ ການໃຊ້ຊີວິດ ການປະຄອງຊີວິດຂອງເຮົາພີ້ ທຸກສິ່ງທຸກຢ່າງເຮົາກໍຕ້ອງເຮັດ ເຮົາກໍຕ້ອງທຳ. ເອີ້ນວ່າທຳຄວາມເປັນທຳມະຊາດນີ້ນະ. ຄືຄູບາອາຈານເພິ່ນເຈດຕະນາທີ່ເພິ່ນດຳລິຂຶ້ນມາ ແລ້ວກະເປັນຫຍັງເພິ່ນຈັ່ງຍ່າງທຸດົງ ຕົວຢ່າງວ່າຍ່າງໄປຕາມທາງ ຍ່າງໄປຕາມທາງ ຍ່າງໄປບ້ານນັ້ນ ຍ່າງໄປບ້ານນີ້ ຍ່າງໄປປ່າ ຍ່າງໄປຈັ່ງຊັ້ນຈັ່ງຊີ້. ເພິ່ນຄິດວ່າສິ່ງທີ່ມັນທຳໄປ ເຈດຕະນາ ມັນຕ້ອງມີດີ ມັນຕ້ອງມີດີ ຄືພວກ ເອີ້ນວ່າໄປເຜີຍແຜ່ ໄປເຜີຍແຜ່ສາສະໜານະ. ເຫັນບໍ່ໃນຄລິບໃນຫຍັງ ຄູບາອາຈານເພິ່ນຍ່າງຢູ່ປະເທດອາເມລິກາຫຍັງຫັ້ນນະ Walk for Peace ຫຍັງຕ່າງໆ. ເພິ່ນມີເຈດຕະນາ ຄືເຈດຕະນາເພິ່ນທຳຄວາມເປັນທຳມະຊາດຂອງເພິ່ນ. ເມື່ອເພິ່ນທຳໄປແລ້ວ ມັນກໍຊິມີ ໜຶ່ງ ຄົນກໍບໍ່ເຄີຍໄດ້ເຫັນ ຄູບາອາຈານກໍໄດ້ເຫັນ, ຄົນບໍ່ໄດ້ຟັງທຳກໍໄດ້ຟັງ, ຄົນບໍ່ເຄີຍໃຫ້ທານກໍຊິໄດ້ໃຫ້ທານ ຕົວຢ່າງ ຄົນບໍ່ເຄີຍເຫັນຄວາມຍິ້ມແຍ້ມແຈ່ມໃສກໍໄດ້ຍິນໄດ້ເຫັນ, ຄົນບໍ່ໄດ້ເຂົ້າເຖິງພະສັດທຳຄວາມເປັນຈິງ ເຂົ້າເຖິງພະພຸດ ພະທຳ ພະສົງ ຊັ້ນກໍຊິໄດ້ເຂົ້າ. ປະໂຫຍດມັນຫຼາຍຊັ້ນນະ ນະ. ນີ້ລະເອີ້ນວ່າຄວາມເປັນທຳມະຊາດຂອງເພິ່ນນີ້. ມັນກໍດີກວ່າແບບເຮົາບໍ່ເຮັດອີ່ຫຍັງພໍດີ, ເຊັ່ນວ່າເວລາເຮົາປວດຖ່າຍແລ້ວເຮົາບໍ່ໄປປົດທຸກອອກ ມັນກໍຊິອັດອັ້ນກັ້ນຢູ່ຫັ້ນແຫຼະ. ອັນນີ້ແຫຼະຄືກັນ ເພິ່ນກໍທຳໜ້າທີ່ຂອງເພິ່ນ ເອີ້ນວ່າເປັນທຳມະຊາດຂອງເພິ່ນ. ເຮົາຄືກັນແຫຼະ ເຮົາກໍຢູ່ເຮືອນຢູ່ຊານເຮົາຈັ່ງຊີ້ ເຮົາກໍທຳໜ້າທີ່ຂອງເຮົາ. ແນ່ນອນ ເຖິງວ່າມັນຊິບັງຄັບຫຼືບໍ່ບັງຄັບ ເຮົາກໍຕ້ອງເຮັດນະ. ຕົວຢ່າງວ່າເຮົາມີໜ້າທີ່ເປັນພັນລະຍາຊະ ເຮົາກໍເຮັດໜ້າທີ່ຂອງເຮົາ ເຮັດໄປມັນກໍສະບາຍ ເວລາເຮັດແລ້ວ ຄືເຮົາປົດທຸກອອກຫັ້ນແຫຼະ. ເຮົາຖ່າຍອຸດຈາລະປັດສະວະອອກ ຫຼັງຈາກນັ້ນ ອາການທີ່ມັນອອກແລ້ວ ມັນສຳເລັດແລ້ວ ຜົນຂອງມັນແລ້ວ ມັນຄືຄວາມສະບາຍ. ອັນນີ້ຄືກັນ ແນວທຳໜ້າທີ່ຂອງຄອບຄົວເຮົາ ທຳໜ້າທີ່ຂອງຄາລະວາດຍາດໂຍມ ຄືມາອະນຸເຄາະສົງເຄາະວັດວາສາສະໜາຊີ້ ເຮົາກໍທຳໜ້າທີ່ຂອງເຮົາກັນເດ້. ເວລາຜົນອອກມາມັນກໍຊິສະບາຍ ຜົນອອກມາມັນກໍຊິເປັນຄວາມສຸກຊັ້ນນະ. ຄວາມສຸກ ທຸກສິ່ງທຸກຢ່າງ ເຮົາກໍຕ້ອງເຮັດ ເອີ້ນວ່າໜ້າທີ່ຂອງໃຜຂອງລາວ ໜ້າທີ່ຂອງຄູບາອາຈານ ໜ້າທີ່ຂອງຍາດໂຍມ ໜ້າທີ່ຂອງຄວາມເປັນພໍ່ເປັນແມ່ ໜ້າທີ່ຂອງຄວາມເປັນລູກ ໜ້າທີ່ຂອງໃຜຂອງລາວຕ້ອງເຮັດຊັ້ນນະ ນະ. ການເຮັດຈັ່ງຊີ້ ເອີ້ນວ່າມັນຊິທຳລາຍຄວາມອັດຕາຕົວຕົນ ຄວາມຂີ້ກຽດຂີ້ຄ້ານ ຄວາມຈັ່ງຊັ້ນຈັ່ງຊີ້ ໃນໃຈຂອງເຮົາຊັ້ນນະ ນະ. ເຮົາເຮັດໄປເລື້ອຍໆ ເຮົາເຮັດໄປເລື້ອຍໆ ມັນຊິເປັນຄວາມຊິນເຄີຍ ມັນຊິເປັນຄວາມອຸປະນິໄສ. ແຕ່ກໍຕ້ອງແຍກແຍະອີກ ແຍກແຍະ ບໍ່ແມ່ນວ່າເຮັດແລ້ວກໍຊິເຮັດທຸກສິ່ງທຸກຢ່າງ ກໍບໍ່ແມ່ນໃດ. ມັນກໍຕ້ອງໃຊ້ສະຕິປັນຍາອີກໃນການເຮັດ. ອຸປະມາອຸປະໄມເໝືອນພະພຸດທະເຈົ້າ ຫຼືວ່າເພດບັນພະຊິດ ເພດນັກບວດ ຈັ່ງຊີ້ນີ້ ເຂົ້າມາຄອງຜ້າກາສາວະພັດ ຈັ່ງຊີ້ນະ ບໍ່ແມ່ນວ່າຊິໃຊ້ຊີວິດແບບສະບາຍ ແບບສຸລຸຍສຸລາຍ ແບບຄາລະວາດຍາດໂຍມຫັ້ນນະ ທົ່ວໄປນະ ບໍ່ແມ່ນໃດ. ອຸປະມາອຸປະໄມເໝືອນການເດີນການຍ່າງຢູ່ໃນຄົມບາດ ອັນນັ້ນຄົມມີດ. ເຮັດຈັ່ງໃດມັນຈັ່ງຊິບໍ່ຕົກ ເຮັດຈັ່ງໃດມີດມັນຈັ່ງຊິບໍ່ບາດຊັ້ນນະ. ຄວາມທີ່ວ່າເພິ່ນປະຄັບປະຄອງ ຄວາມທີ່ວ່າເພິ່ນມີສະຕິສຳປະຊັນຍະເພິ່ນນະ. ເຮົາຄືກັນແຫຼະ ເຮົາກໍເຮັດຫຍັງ ເຮົາກໍຕ້ອງຮູ້ຈັກແຍກແຍະວ່າ ຕົວຢ່າງວ່າການເຮັດບໍ່ແມ່ນວ່າຊິເຮັດ ຕົວຢ່າງວ່າມີຄວາມຊົ່ວອອກມາ ເວລາຄິດຊົ່ວຂຶ້ນມາກໍຊິເຮັດໂລດ ມັນບໍ່ແມ່ນໃດ. ເຮັດຊົ່ວມັນກໍເຮັດໄດ້ ແຕ່ວ່າມັນກໍຊິເປັນຜົນອອກມາຂອງມັນກໍຄືຄວາມຊົ່ວຊັ້ນນະ ເພາະວ່າເຮົາສ້າງເຫດຄືຄວາມຊົ່ວຊັ້ນນະ. ການເຮັດການກະທຳກໍບໍ່ແມ່ນວ່າຊິເຮັດເບິດທຸກສິ່ງທຸກຢ່າງ. ເອີ້ນວ່າເຮົາເບິ່ງເຈດຕະນາຂອງເຮົາ ເຮົາເບິ່ງປະໂຫຍດຂອງເຮົາ ໃນການເຮັດຫັ້ນນະ ໃນການສ້າງ ໃນການກະທຳໄປ. ເຈດຕະນາມັນຊິອອກມາແບບໃດ ເຈດຕະນາມັນແບບໃດ ເຮົາກໍ ເວລາເຮັດອອກມາ ມັນກໍຊິ ຜົນຂອງມັນອອກມາ ມັນກໍຊິເປັນແບບນັ້ນນະ. ເຊັ່ນວ່າ ເມັດເຂົ້າເປືອກ ຜົນຂອງເມັດເຂົ້າເປືອກອອກມາ ມັນກໍຊິເປັນພືດພັນຊະນິດໃດຊັ້ນນະ. ເມັດໝາກກະເພຊັ້ນນະ ເອົາໄປປູກ ມັນກໍຊິເປັນເມັດພັນຊະນິດໃດ ຕົວຢ່າງນະ. ໝາກກາເຟມັນກໍບໍ່ໄດ້ອອກດອກມາເປັນເຂົ້າ ໝາກກາເຟມັນກໍບໍ່ໄດ້ອອກດອກອອກໝາກມາເປັນໝາກມ່ວງ ຫຼືວ່າພືດຕ່າງໆ. ເຈດຕະນາເຮົາຄືກັນ ເຮົາກະທຳສິ່ງນີ້ດີ ແນ່ນອນມັນບໍ່ໄດ້ອອກມາຊົ່ວ ມັນກໍຕ້ອງມາດີ ຕົວຢ່າງ ການກະທຳຂອງເຮົາຊັ້ນນະ. ສະນັ້ນເພິ່ນກໍໄດ້ວ່າ ໃຫ້ເຮົາຮູ້ວ່າ ແຍກແຍະວ່າ ສິ່ງທີ່ເຮົາກະທຳໄປ ເຈດຕະນາທີ່ເຮົາກະທຳໄປ ການດຳລິອອກມາ ຄິດອອກມາແລ້ວປັບ ເຮົາກໍກະທຳລົງໄປ ກະທຳລົງໄປແລ້ວກໍລໍຜົນຂອງມັນ ຜົນຂອງມັນອອກມາ ແນ່ນອນມັນກໍຕ້ອງເປັນດີຊັ້ນນະ. ນີ້ແຫຼະເອີ້ນວ່າ ເປັນຫຍັງຄົນເຮົາຈຶ່ງ ຈຶ່ງກະທຳຄຸນງາມຄວາມດີ. ເປັນຫຍັງຄົນເຮົາຈຶ່ງປູກຕົ້ນໄມ້? ເປັນຫຍັງຄົນເຮົາຈຶ່ງເຮັດສິ່ງເຫຼົ່ານີ້ນະ? ນີ້ແຫຼະຜົນຂອງມັນຄືຄວາມດີມັນອອກມາ. ສະນັ້ນ ການທີ່ເຮົາຊິເຮັດຈັ່ງຊັ້ນໄດ້ ເຮົາກໍຕ້ອງມີສະຕິນະ. ສະຕິແຫຼະສຳຄັນທີ່ສຸດ. ເຮົາຊິໄດ້ສາມາດແຍກແຍະອອກວ່າ ໂອ້ ການທີ່ກະທຳຈັ່ງຊີ້ນີ້ໄປ ຄັນຊັ້ນນັ້ນ ມັນຊິເອົາເບິດສອງ. ສ່ວນຫຼາຍມັນຊິເອົາໄປທາງດ້ານຄວາມຊົ່ວຫັ້ນແຫຼະ. ເພາະວ່າຕາມອຸປະນິໄສຂອງສັນດານຄົນ ຫຼືວ່າຕາມອຸປະນິໄສຂອງຄວາມຄິດຂອງເຮົານີ້ ສ່ວນຫຼາຍມັນຈະຜັກດັນລົງທີ່ຕ່ຳ ຄວາມເປັນທຳມະຊາດຂອງຄວາມຄິດຂອງເຮົາ ຖ້າວ່າຈິດໃຈເຮົາບໍ່ໄດ້ຝຶກນະ. ອຸປະມາອຸປະໄມເໝືອນນ້ຳນີ້ແຫຼະ ມັນກໍຍ່ອມໄຫຼລົງສູ່ທີ່ຕ່ຳຕະຫຼອດ ນ້ຳໄຫຼລົງທີ່ຕ່ຳ ແລະ ໄຫຼລົງໄປເລື້ອຍໆເດ້. ໃຈເຮົາຄືກັນ ໃຈບໍ່ໄດ້ຝຶກນີ້ ໂອ້ຍ ໝູ່ຊວນນີ້ຫຍັງໜ້ອຍໜຶ່ງກໍໄປເດ້. ຄວາມໝາຍວ່າຊວນໃນການຫຼິ້ນ ການທ່ຽວ ການກິນ ການເພີດເພີນໃນກາມະຄຸນນະ ມ່ວນ ໂອ້ຍ ບໍ່ຈັກແຍກແຍະ ບໍ່ຈັກເບກເຈົ້າຂອງດອກ. ສ່ວນຫຼາຍນະ ຊວນແລ້ວກໍປັບ ໄປປັບໂລດ ບໍ່ຮູ້ຈັກແຍກແຍະ ບໍ່ຮູ້ຈັກຫຍັງ. ມີແຕ່ວ່າເອົາຕາມໂລກຕາມສັງຄົມເຂົາ ເຂົາພາເຮັດຫຍັງກໍເຮັດຊັ້ນນະ. ສ່ວນຫຼາຍຫັ້ນນະ ມັນຈະໄຫຼລົງຕ່ຳແບບຊັ້ນເດ້. ຄັນວ່າຄືຄົນມີສະຕິມີອັນນັ້ນ ກໍຮູ້ຈັກເບກ ຫ້ວຍ ບໍ່ໄດ້ເດ້ ມັນຊິຊວນເຮົາໄປເຮັດທາງທີ່ບໍ່ດີແລ້ວເດ້. ບໍ່ໄດ້ແລ້ວເດ້ ມັນຊິຊວນໄປເຮົາທາງທີ່ຊົ່ວ. ໄປໝົກໝຸ່ນໃນອະບາຍະມຸກ ທ່ຽວກາງຄືນ ຫຼິ້ນການພະນັນ ຕິດເຫຼົ້າຕິດຢາ ຄົບຄົນພານ ຄົບຄົນຊົ່ວເປັນມິດຈັ່ງຊີ້ນະ. ບໍ່ໄດ້ແລ້ວເດ້ຊັ້ນນະ. ມັນຊິຮູ້ຈັກແຍກແຍະ ຮູ້ຈັກເບກເຈົ້າຂອງເອງເດ້. ອັນວ່າບຸກຄົນທີ່ຝຶກມານະ. ບັດນີ້ຕົວຢ່າງຕົງກັນຂ້າມ ຖ້າເພິ່ນຊວນໄປດີ ກໍຍັງໄດ້ພິຈາລະນາຢູ່ ໂອ້ ແມ່ນແລ້ວນີ້ ເຂົ້າວັດຟັງທຳ ໄປຈຳສິນພາວະນາບ່ອນຫັ້ນບ່ອນນີ້ ໄປຫາສ້າງປະໂຫຍດແກ່ໂລກແກ່ສັງຄົມ ຈັ່ງຊັ້ນຈັ່ງຊີ້ ໄປສ້າງມິດຕະພາບ ຫາຄົບຄົນບັນດິດຈັ່ງຊັ້ນ. ໂອ້ ມັນກໍແມ່ນລະເດ້ນີ້ ຢ່າງໜ້ອຍກໍໄດ້ ເຮົາກໍໄດ້ພິຈາລະນາ ມັນກໍຖືກຕ້ອງ. ເມື່ອເຮົາກະທຳໄປ ເຮົາກໍ ຜົນອອກມາມັນກໍແນ່ນອນ ມັນກໍຕ້ອງເປັນດີ ເພາະວ່າເຫດທີ່ເຮົາກະທຳນະມັນດີຢູ່ແລ້ວຊັ້ນນະ. ນີ້ລະເອີ້ນວ່າ ສິ່ງທີ່ພວກເຮົາຈະຕ້ອງສ້າງສະຕິ ສ້າງປັນຍາ ຄິດອອກມາປັບນີ້ແຫຼະ ມັນອອກມາຈາກຄວາມຄິດ. ຄິດດີ ກະທຳມັນໄປ ມັນຄິດບໍ່ດີກໍບໍ່ຕ້ອງກະທຳມັນ ນັ້ນ. ເພາະວ່າເຮົາກະທຳຊ້ຳໆຊາກໆ ສອງສາມເທື່ອ ຫຼາຍເທື່ອ ມັນກໍເປັນຄວາມຊິນເຄີຍ ເປັນອຸປະນິໄສ. ຄັນເປັນອຸປະນິໄສ ມັນຊິດອງໃນສັນດານນະ ມັນຊິພາເຮົາເຮັດຕະຫຼອດເດ້ ອີ່ຫຍັງຕ່າງໆຄືກັນນະ. ເອີ້ນວ່າມັນຊິເປັນອະລິຍະຊັບອັນໜຶ່ງ ມັນຊິເປັນປັນຍາອັນໜຶ່ງ ມັນຊິຜັກດັນໃຫ້ເຮົາເຮັດຕະຫຼອດ. ຄົນເຄີຍທຳຊົ່ວ ມັນກໍທຳຊົ່ວຢູ່ຫັ້ນແຫຼະ ຍັງວັນຍັງຄືນຢູ່. ຄົນເຄີຍຄິດຊົ່ວ ມັນກໍຄິດຢູ່ຫັ້ນແຫຼະ. ຄົນເຄີຍລັກ ເຄີຍຂະໂມຍ ເຄີຍນັ້ນເຄີຍນີ້ ຜິດລູກຜິດເມຍໝູ່ ມັນກໍຈອບຢູ່ຫັ້ນແຫຼະ ນິໄສຂອງມັນນະ. ມັນກໍຜັກດັນຢູ່ຫັ້ນແຫຼະ ມັນກໍເຮັດຢູ່ຫັ້ນແຫຼະ. ແຕ່ຈ້າງໃຫ້ມັນໄປທຳຄວາມດີ ມັນກໍບໍ່ເຮັດເດ້. ຈັ່ງໃດມັນກໍບໍ່ເອົາ. ຊວນເຂົ້າວັດເຂົ້າວາ ມັນກໍບໍ່ເຂົ້າ ມັນຢ້ານ ມັນຮ້ອນນະ. ພວກນີ້ນະ ພວກຊົ່ວ ພວກເປດ ພວກຜີນີ້ ມັນຢ້ານ. ແຕ່ຕົງກັນຂ້າມຄືຄົນດີ ໃຫ້ເຂົາໄປທຳຊົ່ວແບບຊັ້ນ ໂອ້ຍ ເຮັດຈັ່ງໃດເຂົາກໍບໍ່ໄປ. ຈ້າງເທົ່າໃດລ້ານ ຈ້າງເທົ່າໃດແສນ ເຂົາກໍບໍ່ໄປ. ຕົວຢ່າງຊັ້ນນະ. ນີ້ແຫຼະ ມັນເອີ້ນວ່າມັນແຍກແຍະຈັ່ງຊີ້ໄດ້. ຮ່າງກາຍຄືກັນຢູ່ ຄວາມເປັນມະນຸດຄືກັນຢູ່ ແຕ່ວ່າການກະທຳ ຫຼື ຈິດໃຈມັນບໍ່ຄືກັນ. ການກະທຳນີ້ນະ ມັນບໍ່ຄືກັນ ແຕ່ວ່າທັງໆທີ່ເປັນມະນຸດຄືກັນຢູ່. ນີ້ລະ ເອີ້ນວ່າເຮົາຊິເບິ່ງຄົນ ເຮົາເບິ່ງຢູ່ນີ້ລະ ເບິ່ງອຸປະນິໄສ ເບິ່ງການກະທຳ ເບິ່ງສັນດານຂອງມັນ. ຈັ່ງໃດມັນ ເວລາມັນເປັນເປດຕອນຍັງມີຊີວິດຢູ່ ຕາຍໄປມັນກໍເປັນເປດຄືເກົ່າຫັ້ນແຫຼະ. ເພາະວ່າອຸປະນິໄສ ຫຼືວ່າຄວາມຊິນເຄີຍຂອງມັນເປັນເປດ ເປັນຜີ ເປັນອະສຸລະກາຍ ມັນກໍເປັນຄືເກົ່າຊັ້ນແຫຼະ. ນີ້ແຫຼະ ໃຈຄືເຮົາແຫຼະ ໃຈເປັນເທວະດາ ໃຈເປັນພະອິນພະພົມ ເປັນມະນຸດສົມບູນ ມີຄວາມເມດຕາກະລຸນາ ມຸທິຕາອຸເບກຂາຕໍ່ກັນ ເຮົາກໍຊິເປັນແບບນັ້ນແຫຼະ. ເຮົາກໍຊິເປັນແບບນັ້ນແຫຼະ ເປັນຕອນຍັງມີຊີວິດນີ້ ເວລາຕາຍໄປມັນກໍເປັນຄືເກົ່າຫັ້ນແຫຼະ ເພາະວ່າສັນດານເຮົາມັນເປັນຈັ່ງຊັ້ນ ອຸປະນິໄສເຮົາມັນເປັນຈັ່ງຊັ້ນ ເອີ້ນວ່າຈິດໃຈເຮົາມັນເປັນຈັ່ງຊັ້ນ ມັນກໍຊິເປັນຈັ່ງຊັ້ນນະ. ເຂົ້າໃຈຈັ່ງຊັ້ນ. ສະນັ້ນ ເຮົາຕ້ອງຝຶກນະ ຝຶ ຝຶກຈິດຝຶກໃຈໃຫ້ມັນເປັນແບບໃດ ຝຶກການກະທຳຂອງເຮົາໃຫ້ມັນມີຄວາມຊິນເຄີຍ ການທີ່ເຮົາທຳຄຸນງາມຄວາມດີ ບໍ່ແມ່ນວ່າຮູ້ວ່າຊິຕາຍແລ້ວບໍ່ທຳ ບໍ່ເຮັດອີ່ຫຍັງ ໄດ້ແຕ່ສັງເວດ ຂີ້ຄ້ານ ຂີ້ກຽດ ຂີ້ຄ້ານ ບໍ່ຊ່ວຍວຽກເຮືອນຄອບຄົວຕ່າງໆ ບໍ່ເຮັດ ບໍ່ຫາ ບໍ່ຫຍັງ ສັງເວດໃຈຢູ່ ຫັ້ນແຫຼະ ເອີ້ນວ່າເຮົາບໍ່ທຳໜ້າທີ່ ປວດຖ່າຍ ປວດອັນນີ້ຢູ່ ປວດປັດສະວະຢູ່ ບໍ່ໄປເຂົ້າຫ້ອງນ້ຳ ມັນກໍອຸກອັ່ງຢູ່ຫັ້ນແຫຼະເນາະ ແມ່ອອກວັນເນາະ. ເອົ້າ ບໍ່ມີຫຍັງຫຼາຍດອກ ມື້ນີ້ກໍຊິໄດ້ເດີນທາງ ຊິໄປທຸດົງແຫຼະ ແຕ່ກໍບໍ່ແນ່ໃຈວ່າຊິກັບມາມື້ໃດເນາະ ເຫັນໜ້າພຸ້ນແຫຼະ ຈັ່ງຮູ້ວ່າກັບມາເນາະ. ກໍຊິມີຄູບາອາຈານເພິ່ນຢູ່ເຝົ້າວັດໄປ. ຮັບພອນເດີຕໍ່ໄປ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ. ອິຊິຕັງ ປັດຕິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະຣະໂສ ຍະຖາ ມະນິ ໂຊຕິຣະໂສ ຍະຖາ ສັບພະໂລໂກ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອາຍຸໂທ ພະລະໂທ ທີໂຣ ວັນນະໂທ ປະຕິພານະໂທ ສຸຂັດສະ ຕາຕະມິດາວິ ໂສຂັງ ໂສ ຕິຂັດສະຕິ. ພະລັງ ວັນນັງ ສຸຂັນຈະ ປະຕິພານະໂທ ທີຄາຍຸ ຍະສະວາ ໂຫຕິ ຍັດຕຸປະປາສະຕິຕິ. ພະວັນຕຸ ສັບພະມັງຄະລັງ ສັບພະພຸດທານຸພາເວນະ ສະທາ ໂສດຖີ ພະວັນຕຸເຕ. ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະທາ ໂສດຖີ ພະວັນຕຸເຕ. ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສະທາ ໂສດຖີ ພະວັນຕຸເຕ.